ຂໍນຳທ່ານເຂົ້າສູ່ໂລກແຫ່ງເທັກໂນໂລຊີທີ່ທັນສະໄໝ. ເມື່ອສັງຄົມມະນຸດເຮົາໃນປັດຈຸບັນໄດ້ມີຄວາມຕ້ອງການການນຳໃຊ້ຫຸ່ນຍົນເຂົ້າໃນວຽກງານອຸດສາຫະກຳ ແລະ ຊີວິດປະຈຳວັນເພີ່ມຂຶ້ນເລື້ອຍໆ, ຈຶ່ງກໍ່ໃຫ້ເກີດມີຫຸ່ນຍົນຮັບໃຊ້ໃນວຽກງານອຸດສາຫະກຳ, ການແພດ, ການຄົ້ນຄວ້າ, ກະສິກຳ ແລະ ອື່ນໆ, ເຊິ່ງເຮັດໃຫ້ເກີດມີຫຼາຍສະຖາບັນໃນຫຼາຍປະເທດທີ່ສຶກສາກ່ຽວກັບຫຸ່ນຍົນ ແລະ ປະດິດຫຸ່ນຍົນປະເພດຕ່າງໆ. ສ່ວນໃນປະເທດເຮົາກໍໄດ້ມີການເລີ່ມຕົ້ນສຶກສາ ແລະ ສ້າງຫຸ່ນຍົນ ຊຶ່ງຈະນຳໄປໃຊ້ໃນອະນາຄົດ. ແຕ່ໃນໄລຍະນີ້ຍັງຢູ່ໃນວົງແຄບ, ແຕ່ກໍໄດ້ມີການຂະຫຍາຍຕົວຂຶ້ນເລື້ອຍໆ, ດັ່ງທີ່ເຫັນໃນພາບນີ້ກໍເປັນສ່ວນໜຶ່ງໃນການພັດທະນາຫຸ່ນຍົນໃນປະເທດລາວ ດ້ວຍຝີມືຂອງນັກສຶກສາລາວ. ເຊິ່ງການເລີ່ມຕົ້ນດັ່ງກ່າວມີຜູ້ອຸປະຖຳຫຼັກກໍຄື ມະຫາວິທະຍາໄລແຫ່ງຊາດ, ອົງການໄຈກ້າປະຈຳລາວ, ສະຖານທູດຍີ່ປຸ່ນປະຈຳລາວ. ເມື່ອໄດ້ຮັບການຮ່ວມມືດັ່ງກ່າວ, ຈຶ່ງກໍ່ໃຫ້ເກີດການແຂ່ງຂັນຫຸ່ນຍົນຂຶ້ນ. ການແຂ່ງຂັນຫຸ່ນຍົນຄັ້ງທີ 1 ເປັນການເລີ່ມຕົ້ນການແຂ່ງຂັນປີທຳອິດ, ເຊິ່ງໄດ້ຈັດຂຶ້ນທີ່ຄະນະວິສະວະກຳສາດ. ໂຈດຂອງການແຂ່ງຂັນແມ່ນພຽງແຕ່ໃຫ້ຫຸ່ນຍົນແລ່ນຕາມເສັ້ນສີຂາວ, ເຊິ່ງໃຊ້ເຊັນເຊີພຽງສອງຕົວທີ່ບໍ່ມີກົນໄກຊັບຊ້ອນຫຼາຍພໍປານໃດ. ຖ້າຫຸ່ນຕົວໃດເຂົ້າເສັ້ນໄຊກ່ອນແມ່ນຊະນະ. ການແຂ່ງຂັນເທື່ອນີ້ໄດ້ຮັບການອຸປະຖຳໂດຍມະຫາວິທະຍາໄລແຫ່ງຊາດ, ອົງການໄຈກ້າປະຈຳລາວ, ສະຖານທູດຍີ່ປຸ່ນປະຈຳລາວ, ບໍລິສັດເບຍລາວ, ບໍລິສັດປະກັນໄພແຫ່ງປະເທດລາວ, ບໍລິສັດນ້ຳຫວານລາວ. ທີມທີ່ເຂົ້າຮ່ວມການແຂ່ງຂັນກໍມາຈາກສາມພາກສ່ວນດ້ວຍກັນ ຄື ມາຈາກພາກວິຊາເອເລັກໂທຣນິກ, ພາກວິຊາໄຟຟ້າ, ພາກວິຊາກົນຈັກ. ທີມທີ່ຊະນະເລີດແມ່ນທີມທີ່ມາຈາກພາກວິຊາເອເລັກໂທຣນິກ. ແລະ ປີຕໍ່ມາກໍຄືປີ 2003 ໄດ້ເກີດມີການແຂ່ງຂັນຂຶ້ນອີກ ຢູ່ທີ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ. ໂຈດຂອງຫຸ່ນຍົນຄັ້ງທີ 2 ນີ້ຈະຕ້ອງແລ່ນຕາມເສັ້ນດຳ ເພື່ອໄປທຳລາຍປຸ່ມເປົ້າສີຂາວໃຫ້ແຕກ. ໄດ້ຮັບການອຸປະຖຳຈາກມະຫາວິທະຍາໄລແຫ່ງຊາດລາວ, ອົງການໄຈກ້າປະຈຳລາວ, ສະຖານທູດຍີ່ປຸ່ນ, ບໍລິສັດປະກັນໄພແຫ່ງປະເທດລາວ, ບໍລິສັດສັ້ນລະບົບ, ບໍລິສັດອຸດສາຫະກຳເຫຼັກ, ບໍລິສັດ SOA. ທີມທີ່ໄດ້ຮັບໄຊຊະນະເລີດໃນຄັ້ງນີ້ກໍໄດ້ແກ່ທີມທີ່ມາຈາກມະຫາວິທະຍາໄລແຫ່ງຊາດ. ເມື່ອຮອດປີ 2004 ການແຂ່ງຂັນເທື່ອທີ 3 ກໍໄດ້ເລີ່ມຂຶ້ນ. ສ່ວນໂຈດຂອງປີທີ 3 ນັ້ນ, ຫຸ່ນຍົນຕ້ອງຈັບກ່ອງຈາກຟາກໜຶ່ງໄປໄວ້ອີກຟາກໜຶ່ງ, ໂດຍຂະໜາດ ແລະ ສີກ່ອງຕ້ອງຄືກັນ. ສະນັ້ນຫຸ່ນຍົນຕ້ອງມີຄວາມສາມາດໃນການຈຳແນກສີ ແລະ ຂະໜາດຂອງກ່ອງໄດ້. ເຊິ່ງການຈຳແນກນັ້ນ, ຖ້າທີມໃດສາມາດວາງກ່ອງໄດ້ຖືກທຸກກ່ອງ ຫຼື ໄດ້ແຕ້ມສູງສຸດເມື່ອເວລາໝົດ, ຖືວ່າເປັນທີມຊະນະ. ໄດ້ຮັບການອຸປະຖຳໂດຍມະຫາວິທະຍາໄລແຫ່ງຊາດລາວ, ອົງການໄຈກ້າປະຈຳລາວ, ສະຖານທູດຍີ່ປຸ່ນປະຈຳລາວ, ບໍລິສັດເຈໂຕຣ, ບໍລິສັດຮິຕາຊິ, ບໍລິສັດ FDI, ບໍລິສັດອິນເນີເກຍ, ບໍລິສັດໄຟຟ້າລາວ, ບໍລິສັດດາຕາຄອມ, ບໍລິສັດວຽງຈັນອຸດສາຫະກຳເຫຼັກ, ລາວອາດມີເດຍ, ແພລເນັດອອນລາຍ. ແລະ ທີມທີ່ໄດ້ຊະນະເລີດໃນເທື່ອນີ້ກໍແມ່ນທີມຈາກມະຫາວິທະຍາໄລແຫ່ງຊາດ. ເມື່ອມາຮອດປີ 2005 ໂຣບອດຄອນເທສຄັ້ງທີ 4 ກໍໄດ້ເກີດຂຶ້ນ. ໃນຄັ້ງທີ 4 ນີ້, ເກມການແຂ່ງຂັນໄດ້ເພີ່ມຄວາມຍາກຂອງເສັ້ນທາງ, ໂດຍຈະມີການຂຶ້ນຂົວລົງຂົວ. ແຕ່ວ່າຂົວນັ້ນຈະຖືກທຳການແຣນດອມຕຳແໜ່ງໃນເວລາເລີ່ມຕົ້ນການແຂ່ງຂັນ ແລະ ເສັ້ນທາງບາງໄລຍະມີການຄົດລ້ຽວ. ດັ່ງນັ້ນ, ເພື່ອໃຫ້ຫຸ່ນຍົນສາມາດເດີນທາງໄດ້ໄວ, ກໍຕ້ອງກວດສອບຫາຂົວໄດ້ ແລະ ລັດເສັ້ນທາງໄດ້ຕາມທີ່ໄດ້ຮັບອະນຸຍາດ. ແລະ ເຊັ່ນເຄີຍ, ເມື່ອທີມໃດວາງກ່ອງໄດ້ຄົບທຸກກ່ອງ ຫຼື ໄດ້ຄະແນນສູງສຸດເມື່ອເວລາໝົດ, ແມ່ນເປັນທີມທີ່ໄດ້ຮັບໄຊຊະນະ. ເຊິ່ງການແຂ່ງຂັນຄັ້ງນີ້ໄດ້ຮັບການອຸປະຖຳຈາກມະຫາວິທະຍາໄລແຫ່ງຊາດ, ອົງການໄຈກ້າປະຈຳລາວ, ສະຖານທູດຍີ່ປຸ່ນ, ບໍລິສັດເຈໂຣ, ບໍລິສັດເບຍລາວ, ບໍລິສັດຟູຈິຕ້າ, ບໍລິສັດນ້ຳຫວານລາວ, ບໍລິສັດ ETL, ບໍລິສັດໄຟຟ້າລາວ. ແລະ ທີມທີ່ເຂົ້າຮ່ວມໃນຄັ້ງນີ້ກໍມີທີມທີ່ມາຈາກມະຫາວິທະຍາໄລແຫ່ງຊາດ, ທີມຈາກປະເທດໄທ ແລະ ປະເທດຍີ່ປຸ່ນ. ທີມທີ່ໄດ້ຊະນະເລີດໃນການແຂ່ງຂັນຄັ້ງນີ້ ໄດ້ແກ່ທີມຈາກມະຫາວິທະຍາໄລແຫ່ງຊາດ. ເມື່ອການແຂ່ງຂັນທັງສີ່ຄັ້ງເກີດຂຶ້ນໄດ້ ແລ້ວເປັນຫຍັງຄັ້ງທີຫ້າ ແລະ ຄັ້ງຕໍ່ໆໄປຈະເກີດຂຶ້ນບໍ່ໄດ້? ເຊິ່ງໃນຄັ້ງນີ້ມີຄວາມພິເສດກວ່າທຸກຄັ້ງ ກໍຄືມີການສະຫຼອງຄົບຮອບ 10 ປີຂອງມະຫາວິທະຍາໄລແຫ່ງຊາດ ແລະ ຄົບຮອບ 5 ປີຂອງການແຂ່ງຂັນຫຸ່ນຍົນ, ໂດຍມີການວາງສະແດງຜົນງານຕ່າງໆຂອງມະຫາວິທະຍາໄລແຫ່ງຊາດ ທີ່ເປັນຜົນງານນັບ 10 ປີຂອງທົ່ວມະຫາວິທະຍາໄລແຫ່ງຊາດໄດ້ສ້າງສົມມາ. ໃນເກມການແຂ່ງຂັນຄັ້ງນີ້ຈະແຕກຕ່າງກວ່າທຸກໆປີ, ເພາະວ່າພວກເຮົາຈະຄວບຄຸມຫຸ່ນຍົນດ້ວຍຄົນ, ເຊິ່ງສາມາດນຳໄປໃຊ້ໃນວຽກງານຕົວຈິງໄດ້ງ່າຍກວ່າ ແລະ ຄວາມຍາກຂອງເກມການແຂ່ງຂັນນັ້ນຈະຍາກຂຶ້ນກວ່າທຸກໆປີ, ເພາະຕ້ອງຄວບຄຸມຫຸ່ນຍົນທີ່ມີມໍເຕີຫ້າເຖິງຫົກຕົວ ດ້ວຍຈອຍສະຕິກພຽງອັນດຽວ ເພື່ອນຳກະຕໍ້ໄປວາງໃສ່ຖານວາງພິເສດ. ຖານວາງທີ່ຢູ່ຊັ້ນທີສາມ ຫຼື ຈານໝູນ ຈະຖືກໝູນດ້ວຍການແຣນດອມຄວາມໄວ ແລະ ທິດທາງໃນເວລາເລີ່ມຕົ້ນການແຂ່ງຂັນ. ໃນຈານໝູນດັ່ງກ່າວ, ຄູ່ຕໍ່ສູ້ສາມາດກໍ່ກວນຝ່າຍກົງກັນຂ້າມດ້ວຍການປັດກະຕໍ້ຂອງທີມຄູ່ຕໍ່ສູ້ໄດ້. ສຳລັບຜູ້ໄດ້ຮັບໄຊຊະນະນັ້ນ ຕ້ອງໄດ້ຄະແນນຄົບ 17 ແຕ້ມ ຫຼື ແຕ້ມສູງສຸດເມື່ອເວລາໝົດ.